ເຮີ້ຍ ທຸກຄົນ ບໍ່ຮູ້ວ່າປີນີ້ ຍຸກສະໄໝນີ້ມັນເກີດອະໄລຂຶ້ນກັບໂລກຂອງເຮົາ ກັບມະນຸດຂອງເຮົາທຸກຄົນ. ເຫດການຮ້າຍໆຫຼາຍໆກໍເກີດຂຶ້ນແບບບໍ່ຢຸດບໍ່ເຄີຍພັກກັນເລີຍ. ລ່າສຸດກໍມື້ຄືນນີ້ແຫຼະ ຕາມທີ່ຫຼາຍຄົນໄດ້ຕິດຕາມຂ່າວ ກໍຄືເລື່ອງຂອງໄຟໄໝ້ຢູ່ທີ່ຜັບລາດພ້າວນະທຸກຄົນ. ຕັ້ງແຕ່ມື້ຄືນເລີຍ ບ່າວພິມເຖິງຂັ້ນວ່າເກືອບນອນບໍ່ຫຼັບທຸກຄົນ ເພາະວ່າມື້ຄືນນີ້ບ່າວພິມກໍພໍດີກ່ອນຈະນອນ ຕອນຊ່ວງທ່ຽງຄືນ ໄດ້ເຫັນຄລິບ ໄດ້ເຫັນທຸກຢ່າງທີ່ວ່າເຂົາໄດ້ໂພສລົງໃນສື່ໂຊຊຽວມີເດຍ ເລື່ອງຂອງໄຟໄໝ້ ແລ້ວກໍໄດ້ເຫັນໄລຟ໌ສົດຫຼາຍທີ່ກັນເລີຍທີ່ວ່າມີການເອົາລົງນະທຸກຄົນ. ໄຟໄໝ້ມື້ຄືນນີ້ນີ້ແຫຼະ ກໍຄືຊ່ວງທ່ຽງຄືນ ໄຟໄໝ້ຜັບຢູ່ທີ່ເມືອງໄທ ຢູ່ທີ່ລາດພ້າວນະທຸກຄົນ. ເຫດການນີ້ກໍບໍ່ໜ້າຈະເກີດເລີຍທຸກຄົນ ເພາະວ່າມີຄົນຄ່ອນຂ້າງທີ່ຈະໜັກເລີຍນະ ໜັກຫຼາຍເລີຍແຫຼະ. ກໍຄືເປັນເຂດດຳແດ່ ແລ້ວກໍເຂດແດງແດ່ ແລ້ວກໍຫຼາຍຢ່າງທີ່ວ່າເກີດຂຶ້ນນະທຸກຄົນ ສະເທືອນໃຈແຮງທີ່ສຸດກໍຄືບໍ່ຄິດບໍ່ຝັນວ່າຈະມີຄົນລາວຢູ່ໃນນັ້ນໂດນໂດຍສອງຄົນນະທຸກຄົນ. ດຽວເຮົາໄປເບິ່ງຄລິບກັນເລີຍປະ ວ່າລ່າສຸດມັນມີອະໄລບ້າງທຸກຄົນ. ທຸກຄົນ ນີ້ກໍຄືພາບຄລິບເຫດການທີ່ວ່າຊ່ວງເກີດເຫດໄຟເລີ່ມໄໝ້ນະທຸກຄົນ ເປັນຄລິບທີ່ວ່າຖ່າຍຈາກດ້ານບົນຂອງຕຶກ ກໍຄືຖ່າຍລົງໄປດ້ານລ່າງຈະເປັນຜັບລາດພ້າວນະທຸກຄົນ. ທຸກຄົນສັງເກດເລີຍວ່າຈະເຫັນຄວັນໄຟຂະໜາດໃຫຍ່ ແລ້ວກໍສີດຳເທົານະທຸກຄົນ ພຸ່ງຂຶ້ນມາຈາກຜັບດັ່ງກ່າວ ແລ້ວກໍມີຄົນວິ່ງອອກມາທາງດ້ານໜ້າດ້ານຫຼັງ ທຸກທິດທຸກທາງເລີຍທຸກຄົນ. ນີ້ຄືພາບທີ່ເຫັນແລ້ວກໍສະເທືອນໃຈແຮງນະທຸກຄົນ ຂະໜາດວ່າເຮົາໄດ້ເປັນຄົນໜຶ່ງທີ່ວ່າຕິດຕາມຂ່າວ ຍັງຮູ້ສຶກວ່າຫົດຫູ່ໃຈຫຼາຍ. ເຊິ່ງວ່າກ່ອນອື່ນເລີຍ ບ່າວພິມກໍຕ້ອງຂໍສະແດງຄວາມເສຍໃຈກັບຍາດທີ່ວ່າເປັນເຂດດຳ ແລ້ວກໍຫຼາຍໆຄົນທີ່ວ່າໄດ້ປະສົບເຫດໃນຄັ້ງນີ້ ກໍຖືວ່າມັນເປັນເຫດທີ່ວ່າບໍ່ຄິດບໍ່ຝັນນັ້ນແຫຼະນະທຸກຄົນ. ກໍເກີດຂຶ້ນແລ້ວ ກໍຍັງໄງກໍຂໍໃຫ້ທຸກຄົນທຳໃຈ ແລ້ວກໍຜູ້ທີ່ວ່າໄດ້ຮັບບາດເຈັບຫຍັງກໍຂໍໃຫ້ປອດໄພນະ ກັບມາຫາຄອບຫາຄົວຢ່າງປອດໄພທີ່ສຸດ. ກໍຄືເຫດການທີ່ເກີດຂຶ້ນນີ້ກໍເຮັດໃຫ້ຫຼາຍຄົນ ໂອ້ຍ ຕົກອົກຕົກໃຈແຮງທຸກຄົນ ບໍ່ເຄີຍຄິດບໍ່ເຄີຍຝັນວ່າແປວໄຟນະທຸກຄົນ ແປວໄຟທີ່ວ່າມັນພຸ່ງຂຶ້ນມາ ອອກມາຈາກປະຕູຂອງຮ້ານນະທຸກຄົນ. ມັນຖືວ່າເປັນແປວໄຟທີ່ແບບແຮງ ແລ້ວກໍມະຫຶມາເລີຍນະ ພຸ່ງອອກມາແບບແຮງມາກທຸກຄົນ. ຜູ້ຄົນທີ່ວ່າວິ່ງອອກມາຈາກຂ້າງໃນຂອງຜັບກໍເຖິງຂັ້ນຕ້ອງແບບກະເດັນອອກມາກໍມີນະທຸກຄົນ. ເພາະວ່າເຫດການນີ້ກໍມັນບໍ່ຄິດວ່າຈະມີຫຍັງແບບໂຫດຮ້າຍຂະໜາດນັ້ນນະທຸກຄົນ ແລ້ວກໍບໍ່ສົມຄວນທີ່ຈະເກີດຂຶ້ນເລີຍ. ແຕ່ວ່າຕອນນີ້ກໍ ຫຼັງຈາກທີ່ວ່າເກີດກໍຄືທຸກຄົນຕິດຕາມຂ່າວນັ້ນແຫຼະ ມີເຂດດຳທັງໝົດກໍຄືເກືອບ 30 ແລ້ວນະ ທີ່ວ່າລ່າສຸດມີການອັບເດດທຸກຄົນ. ຊ່ວງເຊົ້າມາເຖິງບ່າຍກໍຢູ່ທີ່ປະມານ 27 ເຂດນະທຸກຄົນ. ນີ້ ພ້ອມກັບນຳສົ່ງໂຮງພະຍາບານກໍຄື 63 ຄົນ ແລ້ວກໍທີ່ວ່າເປັນເຂດແດງຫັ້ນ 22 ຄົນທຸກຄົນ. ຂໍໃຫ້ທຸກຄົນປອດໄພທຸກຄົນເດີ ເພາະວ່າໄດ້ເຫັນແລ້ວກໍຫົດຫູ່ໃຈແຮງນະ. ນີ້ທຸກຄົນ ຄລິບລ່າສຸດກໍຫຼັງຈາກທີ່ໄຟດັບນະ ເຈົ້າໜ້າທີ່ເຂົາກໍໄດ້ມີການເຂົ້າໄປສຳຫຼວດດູດ້ານໃນ ທີມກູ້ໄພຫຼາຍໆໜ່ວຍງານກໍເຂົ້າໄປ ກໍຄືຂອງທີ່ວ່າກອງຂ້າງໜ້ານີ້ກໍເປັນຂອງອັນລູກຄ້າເລີຍແຫຼະນະທຸກຄົນ ລູກຄ້າທີ່ໄປໃຊ້ບໍລິການຢູ່ທີ່ຜັບແຫ່ງນີ້ ກໍຄືມີທັງກະເປົາ ມີທັງກະເປົາ ມີທັງລອງເທົ້າ ມີໂທລະສັບມືຖືນະ ມີກະຕິກນ້ຳ ທຸກຢ່າງທຸກຄົນເຫັນຢູ່ໃນນີ້ກໍຄືຂອງລູກຄ້າທີ່ເຂົາໄດ້ເຈີປະສົບເຫດໃນຄັ້ງນີ້ນີ້ແຫຼະທຸກຄົນ. ເສົ້າໃຈແຮງນະທຸກຄົນ. ນີ້ ເຈົ້າໜ້າທີ່ເຂົາກໍທຳເຕັມທີ່ແລ້ວ ເພາະວ່າການເກີດເຫດຄັ້ງນີ້ກໍຫຼາຍຄົນກໍຍັງງົງວ່າໄຟທີ່ພຸ່ງອອກມານັ້ນມັນເກີດມາຈາກອະໄລນະທຸກຄົນ ເກີດມາຈາກອະໄລ ເພາະວ່າເຫັນແລ້ວເໝືອນກັບຖັງແກັສເລີຍນະທຸກຄົນ ເໝືອນກັບຖັງແກັສ ເໝືອນກັບໄຟຈຸດມາຈາກຖັງແກັສເລີຍ ມັນພຸ່ງອອກມາແຮງມາກ ແລ້ວກໍເປັນແປວໄຟຂະໜາດໃຫຍ່ພຸ່ງອອກມາ. ໂອ້ ຕົກອົກຕົກໃຈທຸກຄົນ ຄົນທີ່ວ່າຢູ່ດ້ານຂ້າງດ້ານນອກກໍບໍ່ກ້າທີ່ຈະເຂົ້າໄປຊ່ວຍ ເພາະວ່າດູຈາກແປວໄຟແລ້ວມັນໂຫດຫຼາຍທຸກຄົນ. ນີ້ ດູສະພາບດ້ານໃນທຸກຄົນ ຫຼັງຈາກໄຟດັບ ຖາມວ່າໄໝ້ນານກໍບໍ່ໄດ້ໄໝ້ນານນະທຸກຄົນ ຫຼັງຈາກທີ່ມີແປວໄຟຂະໜາດໃຫຍ່ພຸ່ງອອກມາແລ້ວ ກໍຄືທຸກຢ່າງກໍເລີ່ມດັບລົງນະ ດັບລົງ. ຕາມທີ່ບ່າວພິມໄດ້ໄປດູຂ່າວມາຫຼາຍຊ່ອງ ກໍເຂົາກໍບອກວ່າມັນຈະເປັນເໝືອນກັບໄຟໄໝ້ດ້ານບົນເພດານນະທຸກຄົນ. ດ້ານບົນເພດານກໍຈະມີໂຟມຊັບສຽງ ໂຟມທີ່ວ່າເປັນເໝືອນຟອງນ້ຳຫັ້ນນະທຸກຄົນ. ນີ້ ລ່າສຸດພາບດ້ານໃນກໍຈະດຳແບບນີ້ໝົດເລີຍ ເຕັມໄປດ້ວຍຂະເໝົາຂອງໄຟໄໝ້ນະທຸກຄົນ. ນີ້ ດຳໄປໝົດ. ແຕ່ສັງເກດວ່າແກ້ວທີ່ວ່າຢອກຢູ່ໜ້າໂຕະກໍຖືວ່າຍັງບໍ່ທັນ ແຕກບໍ່ທັນຫຍັງເລີຍທຸກຄົນນະ ຂວດທຸກຢ່າງຫັ້ນນະ ແກ້ວນ້ຳຫຍັງຫັ້ນນະ. ກໍຖືວ່າເປັນເຫດການທີ່ວ່າສຸດຊັອກເລີຍນະ ຜູ້ໃດໄດ້ເຫັນກໍທຳໃຈບໍ່ໄດ້ທຸກຄົນ ບໍ່ຄິດວ່າມັນຈະໂຫດຮ້າຍຂະໜາດນີ້. ນີ້ເຈົ້າໜ້າທີ່ທີມນັກຂ່າວເພິ່ນກໍຕິດຕາມທຸກສະຖານະການທຸກຄົນ. ດຽວບ່າວພິມຈະເອົາຄລິບປຽບທຽບມາໃຫ້ທຸກຄົນໄດ້ເບິ່ງວ່າ ຄລິບນີ້ກໍອາດຈະຖ່າຍກ່ອນໜ້ານັ້ນຫຼາຍເດືອນແລ້ວແຫຼະທຸກຄົນ ວ່າຄົນຢູ່ໃນຜັບແຫ່ງນີ້ ຖ້າວ່າມີຄົນເຂົ້າໄປຫຼິ້ນຢູ່ຂ້າງໃນເຕັມ ຫຼືວ່າເຍອະນີ້ ມັນຈະເປັນບັນຍາກາດຍັງໄງທຸກຄົນ. ດຽວທຸກຄົນກໍຈະໄດ້ຮັບຊົມຄລິບນັ້ນນະ. ອັນນີ້ກໍຄືທີມກູ້ໄພຈາກຫຼາຍໜ່ວຍງານ ເຂົາກໍລະດົມກຳລັງກັນເຂົ້າມາຊ່ວຍ ທັງເຈົ້າໜ້າທີ່ ຕຳຫຼວດນະທຸກຄົນ ລີບມາທີ່ຈຸດເກີດເຫດໂດຍດ່ວນເລີຍ ຫຼັງຈາກທີ່ມີການຮັບແຈ້ງ. ນີ້ເຂົ້າຂອງທຸກຢ່າງທຸກຄົນ ທີ່ວ່າກູ້ໄພເຂົາເຂົ້າໄປຄົ້ນແລ້ວເຈີ ກໍຈະເອົາອອກມາກອງໄວ້ຂ້າງໜ້າ ແລ້ວກໍຈະເລີ່ມມີການປະກາດນະທຸກຄົນ ຜ່ານໄລຟ໌ສົດຂອງທີມກູ້ໄພ ເພື່ອຈະຕາມຫາຍາດ ບໍ່ວ່າຈະເປັນເອົາມືຖືໃຫ້ດູ ໜັງສືທຸກຢ່າງນີ້ທຸກຄົນ. ນີ້ຄືຄລິບທີ່ວ່າຖ່າຍໄວ້ກ່ອນໜ້ານັ້ນແຫຼະທຸກຄົນ ຫຼາຍເດືອນແລ້ວແຫຼະນະ ທີ່ວ່າເປັນຜັບທີ່ວ່າເກີດເຫດເມື່ອກີ້ນີ້ແຫຼະ ໄຟໄໝ້ນະ. ຂ້າງໃນກໍຈະແອອັດແບບນີ້ເລີຍທຸກຄົນ ຄົນເຍອະມາກນະ ເປັນ 100 200 ຄົນເລີຍແຫຼະ ທີ່ວ່າເຕັມໃນຜັບນີ້. ອໍ ແລ້ວອີກຕື່ມຢ່າງໜຶ່ງກໍຄືເພດານຂອງຜັບນັ້ນ ຕາມທີ່ຜູ້ຊ່ຽວຊານເຂົາວິເຄາະ ກໍຄືແບບເປັນຜັບດ້ານບົນທີ່ຄ່ອນຂ້າງຈະຕ່ຳນະ ເພດານຄ່ອນຂ້າງຈະຕ່ຳ ເຂົາວ່າສາມາດຂຶ້ນຢຽບເກົ້າອີ້ແລ້ວຈັບເພດານເຖິງເລີຍນະ ແຕະເພດານໄດ້ເລີຍ ກໍຄືແບບມັນຕ່ຳແຮງທຸກຄົນ. ແລ້ວກໍມີແຜ່ນຊັບສຽງນີ້ຄ່ອນຂ້າງຈະຕິດອ້ອມໄວ້ໝົດຂອງຂ້າງໃນຂອງຜັບຫັ້ນນະ. ພໍມັນເກີດອັກຄີໄພແບບນີ້ ຫຼືໄຟໄໝ້ແບບນີ້ ກໍຄືແບບທຸກຢ່າງເປັນເຊື້ອເພີງ ໄຟໄໝ້ໄດ້ຢ່າງລວດເລັວ ກໍເຮັດໃຫ້ແບບຄົນທີ່ຢູ່ຂ້າງໃນນັ້ນອອກມາບໍ່ໄດ້ນະ ໄຟຟ້າດັບ ແລ້ວກໍທຸກຢ່າງກໍຈະມືດໄປເລີຍ. ແລະນີ້ເລີຍທຸກຄົນ ສິ່ງທີ່ຄົ້ນເຈີກໍຄືພາສປອດຂອງຍິງສາວລາວສອງຄົນນະທຸກຄົນ ຍັງເປັນໄວລຸ້ນຢູ່ເລີຍ. ທຸກຄົນບໍ່ຄິດວ່າຈະເຈີແບບນີ້ທຸກຄົນ ເພາະພວກເຂົາກໍພໍດີເຂົ້າໄປຫຼິ້ນໃນຜັບແຫ່ງນີ້ທຸກຄົນ. ແລ້ວກໍຫຼັງຈາກທີ່ຮູ້ວ່າມີຄົນລາວສອງຄົນນະທຸກຄົນ ທີ່ວ່າປະສົບເຫດ ຄົນໜຶ່ງກໍເປັນເຄສດຳ ຄົນໜຶ່ງກໍອາການສາຫັດ ກຳລັງນອນຮັກສາຕົວຢູ່ທີ່ໂຮງພະຍາບານກຸງເທບທຸກຄົນ. ກໍມີທີມກູ້ໄພໄທກໍອາສາຈະສົ່ງຮ່າງຂອງນ້ອງຜູ້ວ່າເປັນເຄສດຳ ມັນກັບໃຫ້ຍາດຢູ່ທີ່ເມືອງລາວນະທຸກຄົນ. ນີ້ບ່າວພິມກໍຕ້ອງຂໍຂອບຄຸນທີມກູ້ໄພຈາກປະເທດໄທຫຼາຍໆ ທີ່ວ່າຊ່ວຍນຳຮ່າງນ້ອງກັບມາທຳພິທີຢູ່ທີ່ເມືອງລາວທຸກຄົນ. ຫົດຫູ່ໃຈແຮງທຸກຄົນ ໄດ້ເຫັນນະຄລິບແບບນີ້ກໍ ພາບອາການນີ້ເຮົາກໍບໍ່ໜ້າຈະໃຫ້ມັນເກີດຂຶ້ນເລີຍນະທຸກຄົນ. ນີ້ກໍຫຼັງຈາກທີ່ວ່າມີການເອົາຄົນທີ່ວ່າປອດໄພ ຫຼືວ່າໄດ້ຮັບບາດເຈັບເລັກນ້ອຍ ທຸກຄົນອອກມາຂ້າງນອກ ກໍມີເຈົ້າໜ້າທີ່ພະຍາບານ ແລ້ວກໍກູ້ໄພມາຊ່ວຍປະຖົມພະຍາບານເບື້ອງຕົ້ນໃຫ້ນະທຸກຄົນ ຄົນທີ່ວ່າບໍ່ມີອາການໜັກຫັ້ນນະ. ສ່ວນຫຼາຍໆເຄສທີ່ວ່າໜັກໆ ກໍຈະມີການລີບນຳສົ່ງໂຮງພະຍາບານຕັ້ງແຕ່ເມື່ອຄືນແລ້ວ ແລ້ວກໍຍັງມີຫຼາຍຄົນທີ່ວ່າຍັງຢູ່ໃນອາການທີ່ວ່າໜັກນະທຸກຄົນ ປະມານ 22 ຄົນ. ຕອນນີ້ກໍຖືວ່າຍັງຢູ່ຮັກສາຕົວຢູ່. ຍັງໄງກໍຂໍຂອບຄຸນອີກຕື່ມຄັ້ງໜຶ່ງນະ ກັບການທີ່ຈະຊ່ວຍຄົນລາວສອງຄົນ ຫຼືວ່າຍິງລາວ ສາວລາວຫັ້ນນະທຸກຄົນ. ໜ້າຈະແມ່ນເປັນແຮງງານລາວທີ່ໄປທຳງານຢູ່ໄທແລ້ວ ຕອນກາງຄືນຫຼັງຈາກເລີກງານ ເຂົາໜ້າຈະເຂົ້າໄປຫຼິ້ນນະທຸກຄົນ ໄປຫຼິ້ນຜັບແຫ່ງນີ້ ແລ້ວບັງເອີນໄປຖືກມື້ຖືກຊ່ວງຖືກຍາມທຸກຄົນນະ ໄປຖືກຊ່ວງທີ່ວ່າເກີດເຫດແບບນີ້ ກໍຮູ້ສຶກວ່າຍອມຮັບບໍ່ໄດ້ນະທຸກຄົນ. ອັນນີ້ກໍຄືຄລິບລ່າສຸດທຸກຄົນ ວັນນີ້ເລີຍ ຫຼັງຈາກທີ່ຕື່ນເຊົ້າວັນໃໝ່ມາ ກໍສະພາບດ້ານໜ້າຂອງຜັບກໍຈະເປັນປະມານນີ້. ກໍຍັງມີນັກຂ່າວ ແລ້ວກໍເຈົ້າໜ້າທີ່ນະທຸກຄົນ ຄອຍດູແລ ແລ້ວກໍຕວດຕາຢູ່ຕະຫຼອດ. ນັກຂ່າວກໍໄປທຳຂ່າວຕະຫຼອດເວລາ. ຍັງໄງກໍຂໍໃຫ້ທຸກຄົນທີ່ວ່າໄດ້ຮັບບາດເຈັບໃນຄັ້ງນີ້ ຫຼືວ່າຄົນທີ່ວ່າຍັງຢູ່ໂຮງພະຍາບານ ກໍຂໍໃຫ້ຫາຍໂດຍເລັວທີ່ສຸດ ແລ້ວກໍຂອບຄຸນທີ່ຊ່ວຍຍິງສາວລາວທີ່ວ່າເປັນເຄສດຳນັ້ນນະທຸກຄົນ ສົ່ງກັບມາບ້ານ. ແລ້ວກໍຍັງອີກຕື່ມຄົນໜຶ່ງຍັງນອນຮັກສາຕົວຢູ່ທີ່ໂຮງພະຍາບານກຸງເທບ ກໍຂໍໃຫ້ຟື້ນໂດຍເລັວ ແລ້ວກໍປອດໄພໂດຍເລັວໝົດທຸກຄົນນະທຸກຄົນ. ຄົນລາວຫຼາຍຄົນກໍຕິດຕາມຂ່າວເລື່ອງນີ້ເຍອະມາກທົ່ວປະເທດກັນເລີຍທຸກຄົນນະ ກັບຄລິບ ກັບເຫດການທີ່ເກີດຂຶ້ນລ່າສຸດຢູ່ທີ່ລາດພ້າວ ປະເທດໄທ ໄຟໄໝ້ຜັບຊ່ວງທ່ຽງຄືນນັ້ນເອງ. ຂໍໃຫ້ທຸກຄົນປອດໄພ ແລ້ວກໍພ້ອມກັບເຈົ້າໜ້າທີ່ນະ ທຳອະໄລຍັງໄງຕໍ່ໄປກໍຄົງຈະຕ້ອງຕວດສອບເຄັ່ງຄັດ ແລ້ວກໍເລື່ອງການເປີດທຸກຢ່າງນະ ຢູ່ທີ່ຜັບຫຼາຍໆແຫ່ງກໍຕ້ອງເຂັ້ມງວດຂຶ້ນ ເພາະວ່າມັນເກີດແຕ່ລະຄັ້ງມານີ້ ຮູ້ສຶກວ່າຄ່ອນຂ້າງຈະເສຍຫາຍຫຼາຍເລີຍ ໂດຍສະເພາະກໍແມ່ນຊີວິດເຮົານີ້ແຫຼະນະທຸກຄົນ. ຂອບຄຸນຫຼາຍໆທຸກຄົນ ມີຫຍັງໃໝ່ໆ ດຽວພິມອັບເດດຕໍ່ພວກນີ້ກໍແລ້ວກັນນະທຸກຄົນ. ຂອບຄຸນຫຼາຍໆເດີ.